ເຈົ້າເນາະ ມື້ນີ້ເຮົາກໍຈະມາສືບຕໍ່ເນາະ ພາສາອັງກິດຊັ້ນ ມ.2 ເປັນບົດທີ 5 ແລ້ວກໍຈະເປັນບົດຮຽນທີ 3 ຂອງພວກເຮົາ. ສຳລັບຫົວຂໍ້ຂອງເພິ່ນແມ່ນ Where's the post office? ກໍຄື ຕູ້ເນາະ ໄປສະນີຢູ່ໃສເນາະ ໄປສະນີຢູ່ໃສ post office. ໃນນີ້ເພິ່ນບອກວ່າບົດຮຽນຂອງພວກເຮົາຈະໄດ້ຮຽນຮູ້ວິທີການບອກທິດທາງຕ່າງໆເນາະ. ອາຈານຈະເຂົ້າມາຕໍ່ມື້ນັ້ນເລີຍ. ອັນນີ້ເຮົາ ແຜນທີ່ຕົວນີ້ເຮົາຈະຍັງໄດ້ໃຊ້ຢູ່ເນາະ ຖ້າໃນບົດຮຽນນີ້. ເຮົາຈະມາຂໍ້ທີ 3 ເນາະ ຂໍ້ທີ 3 ຈະເປັນ listen and repeat ຟັງແລ້ວກໍເວົ້າຕາມ listen and repeat after the teacher ຟັງແລ້ວກໍເວົ້າຕາມຄູສອນ. ມະໂນທຳເນາະ ຊື່ຂອງຄົນຊື່ມະໂນທຳ and his father ແລະກໍພໍ່ຂອງລາວ. His ນີ້ມີຄວາມໝາຍບອກວ່າເປັນຂອງລາວ ຜູ້ຊາຍຄົນໃດຄົນໜຶ່ງນະ. His father ມີຄວາມໝາຍວ່າມະໂນທຳ ຂອງພໍ່ຂອງມະໂນທຳ. ຊື່ຫຍັງ? ຊື່ບຸນຈັນເນາະ. Met a tourist ພົບກັບນັກທ່ອງທ່ຽວຄົນໜຶ່ງ outside outside ກໍຄືທາງນອກຫໍຄຳເນາະ ທາງນອກຫໍຄຳ ຫຼືວ່າອີກຢ່າງໜຶ່ງເພິ່ນໃຊ້ວ່າ the presidential palace ນະ palace palace ກໍຄືພະລາຊະວັງເນາະ presidential ເນາະ ກ່ຽວກັບອັນນ່ານາຍົກ ກ່ຽວກັບປະທານປະເທດຫຍັງປະມານນີ້ເນາະ ສຳນັກງານປະທານປະເທດຫຍັງປະມານນີ້ ຫຼືວ່າຫໍຄຳກັນ. ໂອເຄ ບັດນີ້ເຮົາຈະມາເບິ່ງໃນບົດສົນທະນາເນາະ ສັ້ນໆ ກໍຈະມີມະໂນທຳກັບ tourist ເນາະ. ຖ້າມະໂນທຳວ່າ excuse me excuse me ຈະເປັນການຖາມເນາະ ເປັນວ່າຂໍໂທດເນາະ excuse me ເປັນການຖາມແບບມາລະຍາດກ່ອນ excuse me can I help you ເນາະ ມີຫຍັງໃຫ້ຂ້ອຍຊ່ວຍບໍ່ ຫຼືວ່າຂ້ອຍສາມາດຊ່ວຍເຈົ້າໄດ້ບໍ່ ຫຍັງປະມານນີ້. ແລ້ວກໍນັກທ່ອງທ່ຽວເນາະ tourist ນັກທ່ອງທ່ຽວກໍຖາມວ່າ oh yes ອໍ ແມ່ນໆໆ ຢາກໃຫ້ຊ່ວຍຢູ່. Where's the post office? Where's the post office? ກໍຄືໄປສະນີຢູ່ໃສ? I think I'm lost. ບໍ່ໜ້າຈະໃຊ້ປະໂຫຍກນີ້ I think I'm lost ເນາະ ຂ້ອຍຄິດວ່າຂ້ອຍຫຼົງທາງວ່າຊັ້ນ. ມະໂນທຳບອກວ່າ go straight on for two blocks ກໍຄືໄປຊື່ໆເນາະ ໄປຊື່ໆ ປະມານສອງບລັອກ ຫຼືວ່າສອງຖັນ ສອງເສັ້ນ ສອງຊອຍວ່າຊັ້ນໄປ. The post office is on the right ເນາະ ກໍຍ່າງໄປຊື່ນີ້ສອງບລັອກ ແລ້ວກໍສອງຊອຍ ແລ້ວກໍໄປສະນີເນາະ ຈະຢູ່ທາງຂວາມື opposite opposite ກໍຄືກົງຂ້າມກັບຕະຫຼາດເຊົ້າ mall ເນາະ morning market ນັ້ນແຫຼະ ຕະຫຼາດເຊົ້າ mall ກົງຂ້າມກັບຕະຫຼາດເຊົ້າ ຫ້າງສັບພະສິນຄ້າເນາະ mall ກໍຈະເປັນພວກຫ້າງພວກຫຍັງຕ່າງໆ. Tourist ວ່າ thank you very much thank you very much ກໍຄືຂອບໃຈຫຼາຍໆເນາະ thank you very much thank you indeed ແບບປະມານນີ້ ຂອບໃຈຫຼາຍໆ. ມະໂນທຳວ່າ oh you're welcome you're welcome ກໍຄືບໍ່ເປັນຫຍັງເນາະ no problem no problem ຫຼືວ່າ you're welcome you're welcome ກໍໄດ້ເນາະ ເປັນຂອບໃຈ ບໍ່ເປັນຫຍັງ. ໂອເຄ ບັດນີ້ກໍຈະເບິດປະມານເທົ່ານີ້ເນາະ ເຊິ່ງພວກເຮົາຈະໄດ້ໃຊ້ອັນນ່າ ເຄີຍແບບວ່າຫຍັງ ບົດສົນທະນານີ້ເນາະ ເປັນແບບຢ່າງໄປແກ້ໃນຂໍ້ທີ 5 ກິດຈະກຳໃນຂໍ້ທີ 5. ສຳລັບກິດຈະກຳຂໍ້ທີ 4 ນີ້ຂ້າມເນາະ ເພິ່ນຈະບອກວ່າໃຫ້ຟັງນະ directions ກໍຄືທິດທາງຕ່າງໆນະ from the map in exercise 2 ໃນກິດຈະກຳທີ 2 and write the correct places ແລ້ວກໍຂຽນສະຖານທີ່ເນາະທີ່ຖືກຕ້ອງ ເຊິ່ງພວກເຮົາຈະໄດ້ຟັງກັນ ເຊິ່ງອາຈານບໍ່ຮູ້ວ່າແຕ່ລະອາຈານຈະເວົ້າສະຖານທີ່ໃດເນາະອອກມາ ແລ້ວແຕ່ແຕ່ລະໂຮງຮຽນເນາະຈະບໍ່ຄືກັນ. ບັດນີ້ຂໍ້ທີ 5 ຈະເປັນ complete ກໍຄືເຮັດໃຫ້ສົມບູນ. ໃນຫົວຂໍ້ນີ້ເນາະບອກວ່າ and practice ກໍຄື ແລ້ວກໍຝຶກຊ້ອມເປັນຄູ່ຫຍັງປະມານນີ້ ຈາກກິດຈະກຳທີ 2. ກ່ອນອື່ນໝົດແມ່ນເພິ່ນຈະໃຫ້ເຮົາລອງຂຽນເບິ່ງກ່ອນ ບອກກ່ຽວກັບສະຖານທີ່ທີ່ເຮົາຈະໄປ. ອັນນີ້ແມ່ນເຮົາຕ້ອງວ່າຢູ່ໃນຈຸດໃດກ່ອນເນາະ. ເຮົາຕ້ອງ ໜຶ່ງ ກ່ອນອື່ນໝົດແມ່ນນັກຮຽນຈະຕ້ອງບອກວ່າຕົວເອງຢູ່ໃສກ່ອນ. ສົມມຸດວ່າຕົວເອງຢູ່ ງ່າຍໆຄືຕະຫຼາດເຊົ້າ mall ຕົວຢ່າງວ່າຢູ່ຕະຫຼາດເຊົ້າ mall ເນາະ ຢູ່ຈຸດນັ້ນ. ເຮົາສົມມຸດວ່າຖາມວ່າ how can I ຈະໄປ get to ອີ່ຫຍັງດີ ຈະເອົາຢູ່ແຫຼ່ງທ່ອງທ່ຽວໃດດີເນາະ ວັດສີສະເກດ ປະມານນີ້ ຫຼືວ່າຫໍຄຳ ຫຍັງປະມານນີ້ກໍໄດ້. ເຮົາກໍຈະບອກທິດທາງໄປຕາມນັ້ນ. ຕົວຢ່າງວ່າ A ບອກວ່າ Excuse me, can I help you? ຂໍໂທດເນາະ ມີຫຍັງໃຫ້ຂ້ອຍຊ່ວຍບໍ່? Oh yes, where's the, let me check for this one, from shopping mall ເນາະ ລາວເປັນຊຸບເປີມາເກັດເນາະ from morning ຕະຫຼາດເຊົ້າ mall. How can I get to, can I help you? I think I'm lost. How can I get to ຫໍພະແກ້ວ? ເຮົາກໍຊີ້ໃສ່ກໍບອກວ່າເນາະ over there ກໍໄດ້. ອັນນີ້ກໍຈະບອກວ່າ where's the ຫໍພະແກ້ວ? I think I'm lost ເນາະ ຂ້ອຍຄິດວ່າຂ້ອຍຫຼົງທາງ. ອັນນີ້ຖ້າເຮົາຢູ່ຈຸດອັນນ່າ ອັນນີ້ກໍໃສ່ວ່າ go straight on ເນາະ ໄປຊື່ໆກ່ອນ for ອັນນີ້ກໍໃສ່ບອກວ່າ go straight on ນີ້ເຮົາກໍໃສ່ມານີ້ ຊີ້ມານີ້ເນາະ go straight on for two blocks. ອາຈານຄິດວ່າມັນຕ້ອງໄດ້ໂຄ້ງພີ່ນ້ອງ ຫໍພະແກ້ວມັນຢູ່ດ້ານຫຼັງ ດ້ານຫຼັງຫໍຄຳ for two blocks and then ຖ້າເຮົາຍ່າງມາຢູ່ນີ້ເນາະ ມັນຈະເປັນຢູ່ນີ້ and turn left ເນາະ ຈະຕ້ອງໄປຂາ ຕ້ອງລ້ຽວຊ້າຍຢູ່ແລ້ວ and then turn right ເນາະ ຫຼັງຈາກນັ້ນກໍລ້ຽວຂວາ ຈະເປັນແນວນັ້ນກັນ ກໍຈະປະມານນີ້ເນາະ ຢູ່ເນາະ ເວລາເຮົາໃຊ້ກໍຈະເປັນແບບຊີ້ ກໍຕົວນີ້ມັນຈະຄ່ອນຂ້າງອັນນັ້ນໜ້ອຍໜຶ່ງເນາະ complicated ໜ້ອຍໜຶ່ງ ອາຈານແຕ່ຄິດວ່າມັນເປັນກິດຈະກຳທີ່ດີເນາະ ແຕ່ວ່າມັນກໍຄ່ອນຂ້າງຍາກພໍສົມຄວນທີ່ຈະບອກ direction ຢູ່ໃນນີ້. ຕໍ່ໄປເນາະ ບັດນີ້ເຮົາມາເບິ່ງ ເຖິງຈັ່ງໃດກໍຕາມ ເຮົາມາເບິ່ງຂໍ້ທີຫົກກັນເນາະ say and complete ເນາະ say and complete ກໍຄືເວົ້າແລ້ວກໍເຮັດໃຫ້ສົມບູນ ເວົ້າມາກ່ອນແລ້ວຈຶ່ງເຮັດໃຫ້ສົມບູນບໍ say and complete the sentences ເວົ້າແລ້ວກໍເຮັດໃຫ້ປະໂຫຍກເຫຼົ່ານີ້ສົມບູນ with your partner ກັບໝູ່ຂອງເຈົ້າ ຫຼືວ່າກັບຄູ່ຂອງເຈົ້ານັ້ນແຫຼະ. A ນີ້ເຮົາກໍໃສ່ຄຳ ຄືເອົາຕົວຢ່າງຈາກຂໍ້ທີສາມເນາະ ເປັນໃສ່ excuse me ເນາະ excuse me, E X C U S E ເນາະ excuse me, how can I get to the bank ເນາະ how can I get to the bank? ອັນນີ້ຂ້ອຍຈະໄປເນາະ ໃສ່ວ່າ get to the bank, how can I get to the bank ຄືຂ້ອຍຈະໄປທະນາຄານແນວໃດນີ້ ໄປທະນາຄານໃດລະ? ມັນມີຫຼາຍທະນາຄານເດ. ນີ້ເພິ່ນຈະບອກວ່າ go straight on ແມ່ນບໍ່? ອາຈານບໍ່ຮູ້ວ່າເພິ່ນເລີ່ມຈາກຈຸດໃດ ອັນນີ້ sentence ອັນນີ້ຄືວ່າ straight on ເຮົາໄປຊື່ໆ turn right, then turn right ຫຼັງຈາກນັ້ນກໍລ້ຽວຊ້າຍ ລ້ຽວຂວາ the bank is the left, is on the left. ໂອ້ ນີ້ຍາກເນາະ ເພາະວ່າຖ້າເພິ່ນບໍ່ບອກຕຳແໜ່ງຂອງແຜນທີ່ເນາະ ຫຼືວ່າເອົາແຜນທີ່ຕົວນີ້ບໍ່ ແລະເພິ່ນເລີ່ມຈາກຈຸດໃດລະ go straight on, turn left ເນາະ bank ທະນາຄານຢູ່ໃສ ເຮົາກໍຕ້ອງມາເບິ່ງມາຊອກອີກ ຄ່ອນຂ້າງສັບສົນເນາະຕົວນີ້. ຖ້າດີແທ້ແມ່ນເພິ່ນຈະຕ້ອງໃຫ້ອັນນ່າ ເອີ້ນວ່າຫຍັງ ໃຫ້ແຜນທີ່ມາອີກຊຸດໜຶ່ງເນາະ ເພື່ອບອກວ່າຈະໄປທະນາຄານແນວໃດ ເພື່ອບໍ່ໃຫ້ກັບໄປເບິ່ງແຜນທີ່ຂ້າງເທິງນັ້ນເນາະ ເພື່ອບໍ່ໃຫ້ສັບສົນວ່າຊັ້ນໄປ ເພື່ອຊ່ວຍນັກຮຽນ ອຳນວຍຄວາມສະດວກໃຫ້ນັກຮຽນໃນການຮຽນງ່າຍກວ່າ ອາດຈະເປັນຮູບແບບນັ້ນ. ອັນນີ້ອາຈານເດົາໃສ່ເນາະ go straight on, then turn right ເນາະ ໃສ່ວ່າ turn ຢູ່ນີ້ turn right and the bank is on the left ເນາະ ໃສ່ຄຳວ່າ on ຢູ່ໃນນີ້. ອັນນີ້ເຮົາກໍໃສ່ວ່າ thank you, thanks a lot ເນາະ thanks a lot ກໍໄດ້. ອັນນີ້ເຮົາກໍຕອບວ່າ you are welcome ເນາະ you are welcome ແຕ່ວ່າເຮົາເວົ້າກໍຄື you are welcome. ບັດນີ້ຂໍ້ທີໜຶ່ງ excuse me, the bus station ອັນນີ້ອາຈານ excuse me, where is the bus station ບໍ can I ask you, can you help me, where is the bus station ປະມານນີ້. ອັນນີ້ອາຈານບອກວ່າ excuse me, where is the bus station ໄດ້ບໍ່? ກໍໄດ້ເນາະ. ຂໍໂທດ ອັນ ຖ້າວ່າແປເປັນລາວ ຂໍໂທດເດີ ອັນ ສະຖານີລົດເມຢູ່ໃສ? ປະມານນີ້ເນາະ ຖ້າເຮົາຈະເວົ້າແບບຊີ້. Excuse me, could you do me a favor? ຂໍໂທດເນາະ ຊ່ວຍຂ້ອຍຫຍັງເຈົ້າ ຊ່ວຍຂ້ອຍຈັກຢ່າງໄດ້ບໍ່? ຫຍັງປະມານນີ້ກໍໜ້າຈະດີກວ່າ. ອັນນີ້ມາ turn left ອັນນີ້ turn left ເນາະ ໃຊ້ຄຳວ່າ turn left at the corner, the bus station is on the right. ອັນນີ້ບໍ່ຮູ້ວ່າເພິ່ນເລີ່ມຈາກຈຸດໃດເນາະ ແຕ່ບອກວ່າໄດ້ turn left ແລະສະຖານີລົດເມແມ່ນຢູ່ທາງຟາກຂວາ. ອັນນີ້ເຂົາໃຊ້ວ່າ opposite the market ເນາະ ກົງຂ້າມກັບຕະຫຼາດ ຫຼືວ່າ next to the market ຕ້ອງໄປເບິ່ງແຜນທີ່ຕົວນີ້ອີກເທື່ອໜຶ່ງ. bus stations ອັນນີ້ market, which one? Supermarket. ເຮົາກໍໃສ່ວ່າ next to the supermarket ຫຼືວ່າ opposite the supermarket ອັນນີ້ກໍແລ້ວແຕ່ເນາະ. Thank you, thank you very much ກໍໄດ້ເນາະ ຫຼືວ່າ thank you indeed. You are welcome ນີ້ກໍຕື່ມໃສ່ຄຳວ່າ welcome ເຂົ້າໄປ. ງ່າຍໆເນາະ ຕົວນີ້ງ່າຍໆ ກໍແຕ່ມັນຢາກສັບສົນ instruction ກໍຄືຄຳແນະນຳມັນບໍ່ຈະແຈ້ງ ກໍເລີຍຢາກສັບສົນ ຜູ້ອະທິບາຍກໍສັບສົນຄືກັນ. ແລະກໍສຸດທ້າຍແມ່ນຂໍ້ທີເຈັດ ແມ່ນ write ເນາະ ເປັນການຂຽນ find the opposite of the word ກໍຄືຊອກຫາຄຳກົງກັນຂ້າມກັນ opposite of the word ເນາະ ຄຳທີ່ກົງກັນຂ້າມກັນ and put it in each sentence ແລ້ວກໍຕື່ມມັນໃສ່ແຕ່ລະປະໂຫຍກ. ໂອເຄ ເຮົາມາແກ້ນຳກັນເນາະ. ອັນນີ້ສຸມມາລີ ເປັນຊື່ຂອງຄົນ ສຸມມາລີ is sad ເນາະ ສຸມມາລີແມ່ນໂສກເສົ້າ. ຖ້າກົງຂ້າມກັບ sad ແມ່ນຫຍັງ? ເປັນ happy. ສຸມມາລີ is happy. ດຽວເດີ ອັນນີ້ຄືມາເປັນອັນຮູບແບບນີ້ ຈາກ giving direction ແລ້ວກໍຈະມາເປັນຮູບແບບນີ້ ຄືກໍບໍ່ເຂົ້າໃຈຄືກັນ ເປັນຄຳ opposite ເປັນ adjective ແດ່ ມີຫຍັງຫຼາຍໆຄຳຢູ່ໃນນີ້ເນາະ. ໂອເຄ ມາເບິ່ງຂໍ້ທີໜຶ່ງນຳກັນ. The keys are under the book. ຄຳວ່າ under ເນາະ ກົງຂ້າມກັບແມ່ນຫຍັງ? ອັນນີ້ເຂົາໃສ່ວ່າ the keys are ຢູ່ທາງເທິງແມ່ນຫຍັງ? ໃສ່ຄຳວ່າ on ເນາະ the book ເນາະ ໃສ່ຄຳວ່າ on ເຂົ້າໄປ. ໂອເຄ ຕົວນີ້ເຂົ້າໃຈໄດ້ເນາະ preposition of place. ມະໂນທຳ is thin ເນາະ ມະໂນທຳແມ່ນຈ່ອຍ ຫຼືວ່າຫຸ່ນບາງ ຄີງບາງຮ່າງນ້ອຍ. ມະໂນທຳ is heavy builder ປະມານນີ້ບໍ່? is fat ມັນກໍຈະໜ້າກຽດເກີນໄປ. is huge ກໍກົງກັນຂ້າມກໍໄດ້ເນາະ. My dog is big ກໍຄືໝາຂອງຂ້ອຍໂຕໃຫຍ່ເນາະ. My dog is small, is little. The next one, number four, Daddy is in the car. ພໍ່ຂອງຂ້ອຍເນາະ Daddy ຊື່ອາດຈະເປັນເດັກນ້ອຍເອີ້ນພໍ່ວ່າ Daddy Daddy ນະ ເປັນຊື່ຂອງເດັກນ້ອຍເອີ້ນກັນ ແມ່ນຢູ່ໃນລົດເນາະ. Daddy is in ເນາະ ຖ້າວ່າກົງຂ້າມກັບ in ແມ່ນຫຍັງ? Out of the car ໃສ່ out ເຂົ້າໄປ. The soup is hot ເນາະ ແກງມັນຮ້ອນ. ອັນນີ້ເຮົາກໍໃສ່ວ່າ the soup is cold ເນາະ C L sorry C O L D ນີ້ເຂົາຕື່ມເຂົ້າໄປໃນນີ້. Number six, this ruler is long ກໍຄືບັນທັດອັນນີ້ນະມັນຍາວ. ເຮົາກໍໃສ່ກົງຂ້າມກັນວ່າ this ruler is short ເນາະ short ກໍຈະເປັນ S H O R T ເປັນ short. Okay, the next one, number seven, your aunt isn't old ກໍຄືແມ່ປ້າ ຫຼືວ່ານ້າສາວຂອງເຈົ້ານະ ບໍ່ໄດ້ແກ່. ນີ້ກໍໃສ່ວ່າ your aunt isn't young ເນາະ ໃສ່ Y O U N G young ກໍຄືໜຸ່ມ. The next one, she's always on time ເນາະ ກໍຄືລາວເປັນຄົນຕົງເວລາຢູ່ທຸກໆເວລາຕະຫຼອດ. ອັນນີ້ກໍໃສ່ຄຳວ່າ she's never, never ຄືບໍ່ເຄີຍເນາະ ກໍໃສ່ N E V E R never on time ກໍຄືບໍ່ເຄີຍຕົງເວລາມາກ່ອນເລີຍ. And the next one, number nine, she's upstairs. She is upstairs ກໍຄືລາວຢູ່ເທິງຂັ້ນໄດເນາະ ຢູ່ເທິງ ຊັ້ນເທິງ ບໍ່ເທິງຂັ້ນໄດ ລາວຢູ່ຊັ້ນເທິງ. ອັນນີ້ເຂົາໃສ່ວ່າ she is downstairs ເນາະ she is downstairs ລາວຢູ່ຊັ້ນລຸ່ມ ລົງລຸ່ມ ລົງຂັ້ນໄດ. The next one, number 10, the hospital is on the right. The hospital is on the right. ອັນນີ້ກໍໃສ່ on the left ເນາະ the hospital is on the left ເນາະ ໂຮງໝໍກໍຢູ່ທາງຊ້າຍ ກັບນີ້ເຮົາກໍໃສ່ໂຮງໝໍຢູ່ທາງຂວາເນາະ ທາງຊ້າຍກໍກົງຂ້າມກັບທາງຂວາ. Okay, the next one is, oh, too many. My brother is tall ເນາະ ເພາະອ້າຍຂອງຂ້ອຍສູງ ເຮົາກໍໃສ່ວ່າ my brother is short ກໍໄດ້ເນາະ ອ້າຍຂອງຂ້ອຍເຕ້ຍ. The next one, number 12, the bus station is in front of the market. ຕະຫຼາດ ຄິວລົດເມມັນຢູ່ໜ້າຕະຫຼາດເຊົ້າ ຕະຫຼາດ ບໍ່ແມ່ນຕະຫຼາດເຊົ້າ The bus station is behind ເນາະ the market ຈັ່ງຊີ້ກໍໃສ່ວ່າ behind ເຂົ້າໄປ. Behind ເນາະ ຂຽນວ່າ B E H I N D behind ເນາະ ກໍຄືຈະແມ່ນເບິດເທົ່ານີ້ເນາະ ສຳລັບບົດນີ້. ຍັງອີກຕົວໜຶ່ງກໍຈະເປັນ chant. Chant ກໍຄືການສວດມົນ ຫຼືວ່າການ ໃນນີ້ອາດຈະເປັນຮ້ອງເພງຫຍັງປະມານນີ້ວ່າ chant. ເພິ່ນບອກວ່າ listen and repeat after the teacher. ເຮົາເບິ່ງວ່າໃນນີ້ເພິ່ນຈະໃຫ້ເຮັດຫຍັງ ເພິ່ນຈະແມ່ນ turn right. A ບອກວ່າ turn right at the next light. ດຽວອາຈານແປໃຫ້ຟັງກໍແລ້ວກັນ ມັນອາດຈະບໍ່ເວີກສຳລັບອາຈານ ອາຈານບໍ່ຮູ້ວ່າຈະຮ້ອງອັນນີ້ເປັນ chant ແນວໃດ ເພື່ອຫຍັງ ເພື່ອໃຫ້ຈື່ຄຳສັບເຫຼົ່ານີ້ບໍ? ເພິ່ນບອກວ່າ turn right ກໍຄື right ຕົວນີ້ຈະອອກສຽງຕ່າງກັນເນາະ right ກໍຄືລ້ຽວຂວາ at the next light. Light ກໍຄືດອກໄຟເນາະ ແສງໄຟ ດອກໄຟ ຫຼືວ່າໄຟແດງໃນທີ່ນີ້ B at the next light. At the next light ເປັນຄຳຖາມເນາະ at the next light ສຽງຂຶ້ນ. That's right. A ກໍບອກວ່າ that's right ກໍຖືກຕ້ອງເນາະ that's right ກັບ light and ໂອເຄ right and light ເນາະ ມັນຈະສຽງຕ່າງກັນ ກໍເປັນ that's right. Don't turn left, turn right. Don't turn left ກໍຄືຢ່າໄປລ້ຽວຊ້າຍ turn right ລ້ຽວຂວາ. At the light, at the light ເນາະ ຢູ່ທາງດອກໄຟບໍ? That's right, turn right at the light ເນາະ ປະມານນີ້ turn right at the right. This is about confusion ເນາະ ຄ່ອນຂ້າງອັນນັ້ນໜ້ອຍໜຶ່ງ. Okay, the next one, make a left at the next light. Make a left at the next light. ກໍຄື make a left ກໍຄືລ້ຽວຊ້າຍໃນແສງຕໍ່ໄປ. And B ວ່າ make a left, make a left. That's right ນະ that's right, make a left at the light. ກໍປະມານນີ້ເນາະ make a left at the light and then turn right, make a left at the next light. ໄອ້ປະມານນີ້ເນາະ ກໍເປັນບົດ chant ກໍຄືຈະເປັນຝຶກຟັງ ຝຶກເວົ້າກ່ຽວກັບ light ກ່ຽວ ແປວ່າແສງນະ ກັບ right ແປວ່າທາງຂວາ ຫຼືວ່າຖືກຕ້ອງ ກໍປະມານນັ້ນຊື່ໆເນາະ ບົດນີ້. ກໍຈົບໄປແລ້ວເນາະ ສຳລັບບົດອັນນີ້ ກໍບົດທີ 5 ຂອງເຮົາ. ຕໍ່ໄປຈະເປັນບົດທີ 6 ເຊິ່ງຈະເອົາອະທິບາຍໃນ EP ຕໍ່ໄປ. ໂອເຄ ສຳລັບມື້ນີ້ກໍຄົງຈະເທົ່ານີ້ເນາະ ອາດຈະສຽງຄ່ອຍແດ່ ເພາະອາຈານໃຊ້ການບັນທຶກຈາກຄອມພິວເຕີເຄື່ອງດຽວເນາະ ຈະບໍ່ໄດ້ມີໄມໂຄຣໂຟນ ມີຫຍັງພິເສດອີ່ສັງຫຼາຍ. ໂອເຄ ຂອບໃຈ.